ຳລັບນ້ອງ ນ້ອງບໍ່ໄດ້ມີຄວາມຄິດຫຍັງກ່ຽວກັບເພດທາງເລືອກ ເພາະວ່າເຂົາເຈົ້າກໍເປັນຄົນຄືກັນກັບເຮົາ ເຂົາມີຄວາມຮູ້ ເຂົາເຈົ້າມີຄວາມສາມາດ ແລ້ວເຂົາເຈົ້າກໍເປັນຄົນຄືກັນກັບເຮົາຫັ້ນນະ. ສຳລັບໂຕນ້ອງເນາະ ແນວຄວາມຄິດກ່ຽວກັບເພດທາງເລືອກ ເປັນເພດໜຶ່ງທີ່ທາງສັງຄົມສ່ວນຫຼາຍຈະບໍ່ໄດ້ຍອມຮັບ ເນື່ອງຈາກວ່າເຂົາເຈົ້າຈະຮັບແຄ່ມີແຕ່ເພດຊາຍກັບເພດຍິງ ແຕ່ເພດທາງເລືອກທີສາມ ເປັນເພດທີ່ສ່ວນຫຼາຍສັງຄົມເຂົາເຈົ້າຈະຄິດກັນ. ສຳລັບອັນຕົວນ້ອງເອງເນາະ ວ່າຄິດຈັ່ງໃດກັບເພດທາງເລືອກ ກະໃນຄວາມຄິດສ່ວນໂຕກະຄືເຂົາເຈົ້າກະເປັນເພດທົ່ວໄປເນາະ ເປັນສິດທິຂອງເຂົາເຈົ້າເອງໃນການເລືອກເພດວ່າ ໂອເຄ ເຂົາເຈົ້າຢາກເປັນຫຍັງແທ້ ເຂົາເຈົ້າມັກຈັ່ງໃດ. ອໍ ສຳລັບເພດທາງເລືອກເນາະ ຄືຄົນເຮົາທຸກຄົນເກີດມາບໍ່ຈຳເປັນຈະຕ້ອງກຳນົດວ່າຕ້ອງເປັນເພດຊາຍ ຫຼື ເພດຍິງເທົ່ານັ້ນ ເພາະວ່າຄຳວ່າເພດທາງເລືອກບໍ່ໄດ້ເປັນນິຍາມເພື່ອກຳນົດວ່າຜູ້ນີ້ເກີດມາແລ້ວຕ້ອງເປັນຜູ້ຊາຍ ຫຼືວ່າຕ້ອງເປັນຜູ້ຍິງ ພຽງເພາະຮູບຮ່າງພາຍນອກຂອງເຂົາເຈົ້າ. ເຂົາເຈົ້າກໍຄວນຈະໄດ້ຮັບສິດເທົ່າທຽມກັນ ຄືກັບແບບຜູ້ຍິງຜູ້ຊາຍທຳມະດາທົ່ວໆໄປ ຄືກັນກັບຄົນໃນສັງຄົມທຳມະດາທົ່ວໄປ. ສະນັ້ນສຳລັບຕົວນ້ອງ ນ້ອງຄິດວ່າເພດທາງເລືອກກໍຄືເປັນເພດໜຶ່ງທີ່ເຮົາຕ້ອງໃຫ້ຄວາມສຳຄັນໃນເຂົາເຈົ້າຄືກັນ ເພາະວ່າເຂົາເຈົ້າໄດ້ຄົ້ນພົບຕົວເອງໃນສິ່ງທີ່ເຂົາຕ້ອງການຢາກຈະເຮັດ ເຊິ່ງວ່າໃນນາມຂອງນ້ອງທີ່ເປັນຜູ້ຊາຍ ນ້ອງກະບໍ່ມີຄວາມເຂົ້າໃຈ ຫຼື ບໍ່ສາມາດເຂົ້າໃຈໄດ້ວ່າເຂົາເຈົ້າຄິດຫຍັງໃນຕອນນີ້. ແຕ່ນັ້ນເປັນສິ່ງທີ່ເຂົາເຈົ້າເລືອກ ນັ້ນຄືເຮົາຕ້ອງມີຄວາມພູມໃຈກັບທາງເພດທີສາມ ເພດທາງເລືອກ. ເຮົາມາຮອດຍຸກນີ້ແລ້ວ ມັນບໍ່ຄວນຈະເປັນສິ່ງທີ່ມາກຳນົດເນາະ. ປັດຈຸບັນມັນກ້າວໄປໄກແລ້ວ ເຖິງແມ່ນວ່າໃນສັງຄົມປັດຈຸບັນເນາະ ກໍອາດຈະມີຄົນທີ່ຍັງມີຄວາມຄິດທີ່ອາດຈະຍັງບໍ່ເປີດກວ້າງ ແຕ່ວ່າຖ້າເບິ່ງລົງໄປເລິກໆແລ້ວ ໃນສັງຄົມລາວສ່ວນໃຫຍ່ເຂົາເຈົ້າເປີດຮັບແລ້ວ ພຽງແຕ່ວ່າຍັງບໍ່ສາມາດສະແດງໂຕຕົນທີ່ມັນໂດດເດັ່ນໄດ້ເທື່ອ. ຄືເປັນໝູ່ກັນທຳມະດານີ້ແຫຼະ ແຮ່ງເຮັດໃຫ້ຊີວິດມີສີສັນຫຼາຍຂຶ້ນ. ຖ້າມີໝູ່ເປັນເພດທາງເລືອກຫຼາຍໆ ແຮ່ງຊີວິດແຮ່ງມ່ວນຂຶ້ນ. ສຳລັບຕົວນ້ອງ ນ້ອງກໍມີໝູ່ທີ່ເປັນເພດທາງເລືອກຄືກັນ ແຕ່ວ່ານ້ອງກໍບໍ່ໄດ້ກີດກັ້ນ ແລະ ກໍບໍ່ໄດ້ຮູ້ສຶກແບບວ່າກົດດັນຕົວເອງເວລາຢູ່ນຳເຂົາເຈົ້າ ຮູ້ສຶກວ່າມີຄວາມມ່ວນ ບາງເທື່ອອາດຈະມ່ວນຫຼາຍກວ່າທີ່ຢູ່ໃນເພດດຽວກັນ. ຄ້າຍໆຄືເຮົາສາມາດລົມເລື່ອງອື່ນທີ່ບໍ່ແມ່ນເລື່ອງທີ່ຜູ້ຊາຍສາມາດລົມກັນໄດ້. ເຂົາເຈົ້າສາມາດເຮັດໃຫ້ເຮົາມີຄວາມສຸກ. ຄວາມສຸກໃນທີ່ນີ້ໝາຍເຖິງວ່າເວລາເຮົາມີໝູ່ໄປຫຼິ້ນນຳກັນ ເຂົາເຈົ້າສ້າງຄວາມເຮຮາສະໜຸກ ເບີກບານມ່ວນຊື່ນໃຫ້ກັບທາງສູນຂອງເຮົາ ແລ້ວກະໝູ່ເພື່ອນທຸກຄົນຈະຮັກແພງກັນດີ. ຖາມວ່ານ້ອງເຄີຍມີໝູ່ທີ່ເປັນເພດທາງເລືອກບໍ່? ມີຫຼາຍອີກ. ສຳລັບໃນໂຕນ້ອງເອງ ນ້ອງຮູ້ສຶກວ່າຢູ່ກັບເຂົາເຈົ້າແລ້ວຮູ້ສຶກວ່າມີຄວາມສຸກ. ເຮົາກະສະໜັບສະໜູນວ່າໃນການຕັດສິນໃຈຂອງເຂົາເຈົ້າ ຈະບໍ່ມີຄວາມຄິດໃນເປັນທາງລົບກັບເຂົາເຈົ້າ ວ່າໂອເຄ ເປັນຫຍັງເຈົ້າບໍ່ຖືກທີ່ ເປັນຫຍັງເຂົາເຈົ້າຈັ່ງເປັນຊັ້ນ. ເຮົາກະພູມໃຈ ແລ້ວກະເຂົາເຈົ້າກະກ້າສະແດງອອກໃນເພດຂອງເຂົາເຈົ້ານະ ກະແຮັບປີທີ່ຈະຢູ່ກັບເຂົາເຈົ້າ. ຖ້າເວົ້າເຖິງໝູ່ເພື່ອນອ້ອມຂ້າງ ຄົນຈຳນວນນີ້ ເຮົາກໍມີໝູ່ເພື່ອນປະເພດນີ້ຄືກັນ ແລ້ວກໍມີຫຼາຍອີກ. ຮູ້ສຶກໄດ້ວ່າຢູ່ນຳເຂົາເຈົ້າ ເຂົາເຈົ້າຈະເປັນຄົນທີ່ເຮຮາ ເຂົາເຈົ້າຈະບໍ່ຊີຣຽສ. ອັນນີ້ກໍບໍ່ຮູ້ວ່າເປັນຍ້ອນເພດທາງເລືອກບໍ່ ທີ່ເຮັດໃຫ້ເຂົາເຈົ້າກາຍເປັນຄົນທີ່ມີບຸກຄະລິກແນວນັ້ນ. ແຕ່ວ່າຄົນສ່ວນໃຫຍ່ຕາມສັງເກດເນາະ ທີ່ວ່າເຂົາເຈົ້າເປັນກຸ່ມຄົນເພດທາງເລືອກ ເຂົາເຈົ້າຈະມີບຸກຄະລິກທີ່ເຮຮາ ສັງສັນ ເຮັດສ້າງສຽງຫົວໃຫ້ເຮົາໄດ້. ໂຕນີ້ສຳລັບເຮົາເນາະ ຕົວເຮົາເອງວ່າປະຕິບັດຕໍ່ກັບໝູ່ທີ່ວ່າເປັນເພດທາງເລືອກແນວໃດເນາະ ກໍຄືເຂົາເຈົ້າ ອັນນີ້ຄວາມຄິດສ່ວນຕົວເນາະ ເຂົາເຈົ້າກໍເປັນຄົນຜູ້ໜຶ່ງຫັ້ນນະ ເຂົາເຈົ້າກໍ ມັນແຄ່ຈິດໃຈເຂົາເຈົ້າເນາະ ຄືສົມມຸດເປັນຜູ້ຊາຍ ແຕ່ວ່າເຂົາເຈົ້າໄປມັກຜູ້ຊາຍຊີ້ນະ ມັນກະຄົນຜູ້ໜຶ່ງ ມັນແຄ່ທີ່ເຂົາເຈົ້າບໍ່ມັກຜູ້ຍິງຊື່ໆ ມັນບໍ່ໄດ້ຜິດຫຍັງ. ໂຕນີ້ສຳລັບຜູ້ຍິງກໍຄືກັນ ເປັນຮູບຮ່າງພາຍນອກເປັນຜູ້ຍິງ ແຕ່ເຂົາເຈົ້າບໍ່ມັກຜູ້ຊາຍ ເຂົາເຈົ້າໄປມັກຜູ້ຍິງຄືກັນ. ໂຕນີ້ມັນກໍບໍ່ໄດ້ຜິດ ມັນແຄ່ສິ່ງທີ່ເຂົາເຈົ້າມັກ ແຕ່ວ່າເຂົາເຈົ້າກໍເປັນຄົນຜູ້ໜຶ່ງ ເຮົາກໍປະຕິບັດນຳເຂົາເຈົ້າຄືຄົນຜູ້ໜຶ່ງ ຄົນປົກກະຕິຜູ້ໜຶ່ງ ບໍ່ໄດ້ລັງກຽດ ຫຼືວ່າແບ່ງແຍກເຂົາເຈົ້າ.